ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ປິດລົງດ້ວຍຜົນສຳເລັດອັນສະຫງ່າງາມ, ພ້ອມກັບການຄວ້າຫຼຽນຄຳຫຼາຍສຸດຂອງເຈົ້າພາບນະຄອນຫຼວງວຽງຈັນ. ພ້ອມນີ້ກໍໄດ້ສົ່ງຕໍ່ການເປັນເຈົ້າພາບໃຫ້ແຂວງຈຳປາສັກໃນຄັ້ງຕໍ່ໄປໃນປີ 2028. ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ປິດລົງດ້ວຍຜົນສຳເລັດອັນສະຫງ່າງາມ ໃນຕອນແລງຂອງວັນທີ 25 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ, ມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຮ່ວມຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍບັນດາການນຳພັກລັດ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄູຝຶກ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີສຳຄັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ລາຍງານຜົນສຳເລັດຂອງການແຂ່ງຂັນວ່າ, ນະຄອນຫຼວງວຽງຈັນເກມ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນວັນທີ 25 ພະຈິກ 2025 ນີ້ ໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດອັນຈົບງາມ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງນີ້ ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສະຫຼຸບ ແລະ ຍ້ອງຍໍການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້ ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກທີ່ບັນດາແຂວງ ແລະ ກະຊວງທີ່ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາ ເຂົ້າຮ່ວມທັງໝົດ 9,495 ຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມ 2025 ຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 422 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີ 21 ພາກສ່ວນເຂົ້າຮ່ວມມາຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ, ເຊິ່ງແຕ່ລະພາກສ່ວນກໍລ້ວນແລ້ວແຕ່ມີໄຊຊະນະ, ສາມາດຍາດໄດ້ຫຼຽນຄຳ ກໍຄືຫຼຽນປະເພດຕ່າງໆ, ເຊິ່ງສະແດງເຖິງການຍົກລະດັບພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ແກ່ການແຂ່ງຂັນກິລາໃນຄັ້ງນີ້ ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ຕາມຄຳຂວັນທຸກປະການ. ໂດຍເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງນີ້ ກໍຄືນະຄອນຫຼວງວຽງຈັນຍາດໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີສອງໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ພວກເຮົາຢັ້ງຢືນວ່າ ມະຫະກຳກິລາຄັ້ງນີ້ ເປັນອີກຜົນສຳເລັດແຫ່ງການພັດທະນາກິລາລາວ, ກາຍະກຳລາວໃນຂອບເຂດທົ່ວປະເທດ, ເຊິ່ງຈະເປັນບາດກ້າວອັນສຳຄັນໃຫ້ແກ່ທຸກພາກສ່ວນ ເພື່ອສືບຕໍ່ພັດທະນາກິລາຂອງຕົນໃນຕໍ່ໜ້າ. ສິ່ງທີ່ສຳຄັນ ແລະ ພົ້ນເດັ່ນ ແມ່ນຍ້ອນການປະກອບສ່ວນເປັນເຈົ້າພາບຮ່ວມກັນຂອງບັນດາແຂວງໃນທົ່ວປະເທດ, ນະຄອນຫຼວງ ແລະ ບັນດາກະຊວງ, ບັນດາກຳມະການ, ອະນຸກຳມະການຝ່າຍຕ່າງໆ ພ້ອມກັນເປັນເຈົ້າພາບ, ກະກຽມ ແລະ ຮ່ວມຈັດງານໃນຄັ້ງນີ້ແຕ່ຕົ້ນຈົນເຖິງປັດຈຸບັນ. ງານມະຫະກຳກິລາແຫ່ງຊາດຄັ້ງນີ້ ເປັນຜົນສຳເລັດແຫ່ງການປະກອບສ່ວນເປັນເຈົ້າພາບທີ່ດີຂອງຊາວນະຄອນຫຼວງວຽງຈັນ. ແມ່ນງານມະຫະກຳແຫ່ງການໂຄສະນາໃຫ້ທຸກຄົນຮູ້ກ່ຽວກັບປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າອົງອາດ, ດຸໝັ່ນ, ຂະຫຍັນພຽນ, ອົດທົນຜ່ານຂໍ້ຫຍຸ້ງຍາກຕ່າງໆ ເພື່ອໃຫ້ຍາດໄດ້ຜົນສຳເລັດຕ່າງໆ. ນະໂອກາດນີ້ອີກເທື່ອໜຶ່ງ, ໃນນາມປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງ ມາຍັງສູນກາງພັກລັດຖະບານ ທີ່ໄດ້ໃຫ້ຄວາມໄວ້ວາງໃຈ ມອບໝາຍໃຫ້ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບໃນຄັ້ງນີ້. ຂໍສະແດງຄວາມຂອບໃຈມາຍັງຄະນະພັກ, ຄະນະກະຊວງສຶກສາທິການ ແລະ ກິລາ ໄດ້ໃຫ້ທິດຊີ້ນຳໃຫ້ການຮ່ວມມືໃນການກະກຽມ ແລະ ເປັນເຈົ້າພາບຮ່ວມດຳເນີນງານໃນຄັ້ງນີ້. ສະແດງຄວາມຮູ້ບຸນຄຸນ ແລະ ຂອບໃຈ ຕໍ່ການນຳບັນດາກະຊວງ, ອົງການ, ການນຳບັນດາແຂວງ, ນະຄອນຫຼວງ ທີ່ໄດ້ສົ່ງນັກກິລາຂອງຕົນເຂົ້າຮ່ວມຢ່າງພ້ອມພຽງ ແລະ ໄດ້ຮັບຜົນສຳເລັດຮ່ວມກັນ. ຕະຫຼອດໄລຍະການແຂ່ງຂັນ, ຄະນະກຳມະການຈັດການແຂ່ງຂັນທຸກປະເພດກິລາ ໄດ້ປະຕິບັດຕາມກົດລະບຽບກະຕິກາການແຂ່ງຂັນ ໂດຍມີຄວາມຊື່ສັດ ແລະ ເປັນທຳທຸກປະການ. ນັກກິລາແມ່ນໄດ້ປະຕິບັດຕາມຕາຕະລາງຂອງການແຂ່ງຂັນ, ເຄົາລົບກົດລະບຽບກະຕິກາ, ມີໄມຕີຈິດມິດຕະພາບ, ຮູ້ເສຍ, ຮູ້ຊະນະ, ຮູ້ອະໄພເຊິ່ງກັນແລະກັນ ດ້ວຍນ້ຳໃຈນັກກິລາ. ການແຂ່ງຂັນໄດ້ສ້າງຄວາມສາມັກຄີອັນດີງາມ, ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ລະຫວ່າງກະຊວງກັບແຂວງຕ່າງໆ ດ້ວຍຄວາມເບີກບານມ່ວນຊື່ນ. ນອກນັ້ນຍັງໄດ້ແລກປ່ຽນປະສົບການທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ຄວາມເຂົ້າໃຈດ້ານອື່ນໆຢ່າງຫຼວງຫຼາຍ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ບາງຕອນກ່າວວ່າ: ຂ້າພະເຈົ້າຂໍຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ ຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອຳນາດການປົກຄອງ, ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ, ບັນດາຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ ແລະ ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ ແລະ ຂໍຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ບັນດາທ່ານແຂກທີ່ມີກຽດ, ພໍ່ແມ່ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອົງການປົກຄອງ, ພີ່ນ້ອງປະຊາຊົນລາວບັນດາເຜົ່າ ແລະ ຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ, ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນຮ່ວມຈັດງານ ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ຂໍສະແດງຄວາມຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ຂໍຊົມເຊີຍ. ມາຮອດນີ້, ຂ້າພະເຈົ້າຂໍປະກາດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຫຼັງຈາກນັ້ນ, ໃນພິທີໄດ້ນຳເອົາທຸງຊາດ ແລະ ທຸງກິລາລົງຈາກຍອດເສົາ, ພ້ອມດຽວກັນກັບທວນໄຟງານມະຫະກຳກິລາແຫ່ງຊາດ ກໍໄດ້ຄ່ອຍໆມອດລົງ ແລະ ໄດ້ມີພິທີມອບຮັບທຸງກິລາແຫ່ງຊາດ ໂດຍທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມອບໃຫ້ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ແລ້ວມອບຕໍ່ໃຫ້ທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 13 ຕໍ່ໄປ ທີ່ແຂວງຈຳປາສັກໃນປີ 2028. ໃນພິທີຍັງໄດ້ຮັບຊົມການສະແດງສິລະປະວັນນະຄະດີ ທີ່ສະແດງໃຫ້ເຫັນເຖິງວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຮັບຊົມການເດີນສວນສະໜາມຂອງກ້ອນນັກກິລາແຕ່ລະປະເພດ, ທັງຮັບຊົມການສະແດງຊາວໜຸ່ມຜູ້ເຂັ້ມແຂງ, ລາວນ້ອຍພິກຂີ້ໜູ, ການສະແດງສາມັກຄີບັນດາເຜົ່າຂອງແຂວງເຈົ້າພາບຄັ້ງຕໍ່ໄປ. ປິດທ້າຍດ້ວຍການຈູດດອກໄມ້ໄຟທີ່ສວຍງາມ, ສ້າງໄດ້ສີສັນໃນການປິດງານ ແລະ ຄວາມປະທັບໃຈໃຫ້ມວນຊົນທີ່ເຂົ້າຮ່ວມ.